ສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ບ່າວຫຼັ່ງເດີນທາງມາຮອດແຖວຊາຍແດນລະຫວ່າງເມືອງຮຸນກັບເມືອງປາກແບງເນາະ. ລະຫວ່າງທາງເຫັນຊາວບ້ານເພິ່ນຂາຍຫອຍເກາະເນາະ ຢູ່ແຄມທາງ. ໝູ່ບ້ານນີ້ມີຫອຍເກາະຫຼາຍເນາະ ເພາະວ່າຊາວບ້ານເພິ່ນຊ່າງໄປຊອກໄປຫາຢູ່ເທິງພູພຸ້ນນະ. ປ້າ ໄດ້ຫອຍເກາະຫຼາຍແທ້ຫຼາຍວ່າ. ໄປຊອກຢູ່ໃສຫອຍເກາະນີ້? ຢູ່ດອຍ ຢູ່ດອຍອະ. ໄກບໍ່ ເຈົ້າໄປຊອກນີ້? ໄກນະ. ໄກອະ. ເອີ ໄກ ມັນລຳບາກ. ມັນຢູ່ແຖວໃດຫອຍເກາະນີ້ນະ? ປ່າດົງ. ແຖວປ່າດົງພຸ້ນນະ. ເອີ ອໍ ເອົາ ມື້ນີ້ພາມາເບິ່ງຫອຍເກາະເນາະ ຢູ່ແຄມທາງນີ້ ເຂົາເຈົ້າມາຂາຍຢູ່ແຄມທາງນີ້ເນາະ. ປ້າໂທ້ ໂລໜຶ່ງເທົ່າໃດຂາຍຢູ່ນີ້? 70. ໂລ 70 ພັນ. ເພິ່ນຂາຍໂລ 70 ພັນກີບເນາະ. ລະດູຝົນມັນຈະມີຕະຫຼອດແມ່ນນະ? ເອີ ຝົນຕົກມັນຈຶ່ງມີ. ລະດູແລ້ງບໍ່ມີຕິ? ບໍ່ມີ ຍາມແລ້ງບໍ່ມີ. ມີແຕ່ລະດູຝົນເນາະ. ເອີ ມີແຕ່ລະດູຝົນ. ໂລ 70 ພັນກີບ. ໂອ້ ນີ້ ຖ່າຍເບິ່ງ ຖ່າຍຮູບ. ອັນນີ້ແມ່ນຫອຍຫຍັງອັນນີ້ນະ? ເອີ ອັນນີ້ເອີ້ນຫອຍຫຍັງນີ້? ຫອຍດິນ. ເອີ ຫອຍດິນ. ເອີ ອັນນີ້ມັນຫອຍດິນເນາະ. ເອີ ມັນຫອຍເກາະ. ມີຫອຍເກາະ ຫອຍຢາງ ມີຢາງຫຼາຍ. ເພິ່ນຂາຍຢູ່ນີ້ເນາະ. ພາສາລາວເອີ້ນຫອຍເກາະອັນນີ້ນະ. ຫອຍເກາະ ຫອຍດິນ. ເພິ່ນມາຂາຍຢູ່ແຄມທາງແບບນີ້ເນາະ. ຕະຫຼາດຫ້ວຍເລີຍ. ມື້ນີ້ກໍຈະເດີນທາງໄປຖ່າຍຄອນເທັນຄືປົກກະຕິເນາະ ແຕ່ວ່າລະຫວ່າງທາງກໍເຫັນຊາວບ້ານເພິ່ນຂາຍຫອຍຢູ່ແຄມທາງນີ້ຫຼາຍຂະໜາດເລີຍ ກໍເລີຍວ່າແວະເກັບພາບບັນຍາກາດໃຫ້ເບິ່ງໜ້ອຍໜຶ່ງ.